ນະຄອນໄກສອນພົມວິຫານ ເປັນເຂດໃກ້ເທດສະບານແຂວງ, ແຕ່ກໍມີຫຼາຍບ້ານທີ່ຍັງຢູ່ໃນເຂດພື້ນທີ່ຕ່ຳ ແລະ ໃກ້ສາຍນ້ຳ ຈຶ່ງມັກເກີດມີນ້ຳຖ້ວມໃນແຕ່ລະປີ, ເນື່ອງຈາກຖືກນ້ຳຍູ້ຈາກນ້ຳຂອງ. ສະນັ້ນ, ເຊົ້າວັນທີ 1 ຕຸລາ 2025 ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງສະຫວັນນະເຂດ ພ້ອມດ້ວຍ ທ່ານ ຄຳຜູຍ ສີບຸນເຮືອງ ກຳມະການປະຈຳພັກແຂວງ, ເລຂາພັກນະຄອນໄກສອນພົມວິຫານ ພ້ອມດ້ວຍພະແນກການກ່ຽວຂ້ອງຂອງແຂວງ ແລະ ຫ້ອງການກ່ຽວຂ້ອງຂອງນະຄອນ ໄດ້ລົງຕິດຕາມສະພາບ ແລະ ໃຫ້ກຳລັງໃຈແກ່ພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກສະພາບນ້ຳຖ້ວມໃນເຂດນະຄອນໄກສອນພົມວິຫານ. ສະພາບນ້ຳຖ້ວມທີ່ເກີດຂຶ້ນຄັ້ງນີ້ແມ່ນເປັນຜົນມາຈາກພາຍຸລາກາຊາ ແລະ ພາຍຸບົວລອຍທີ່ເກີດຂຶ້ນຕິດຕໍ່ກັນເປັນເວລາຫຼາຍວັນ, ສົ່ງຜົນເຮັດໃຫ້ຝົນຕົກໜັກ, ເຮັດໃຫ້ມີນ້ຳຂັງໄຫຼເຂົ້າຖ້ວມເນື້ອທີ່ການຜະລິດ, ບ້ານເຮືອນຂອງປະຊາຊົນ, ກໍ່ໃຫ້ເກີດຄວາມເສຍຫາຍຕໍ່ຊີວິດການເປັນຢູ່ຂອງປະຊາຊົນ ແລະ ພືດຜົນກະສິກຳຢ່າງຫຼວງຫຼາຍ. ການລົງຕິດຕາມຄັ້ງນີ້, ທ່ານເລຂາພັກແຂວງພ້ອມຄະນະກໍໄດ້ເລີ່ມຕົ້ນດ້ວຍການຂີ່ເຮືອສຳຫຼວດສະພາບນ້ຳ ແຕ່ອ່າງເກັບນ້ຳບຶງວະ, ບ້ານບຶງວະ, ເລາະຂອບເຂດບ້ານໂພນສູງ ແລະ ດົງໝາກຢາງ ເພື່ອສຳຫຼວດສະພາບຄວາມເສຍຫາຍແບບລະອຽດ ໃຫ້ໃກ້ຊິດກັບຊີວິດການເປັນຢູ່ຂອງປະຊາຊົນທີ່ປະສົບໄພ. ຈາກການສຳຫຼວດພົບວ່າ ມີທັງໝົດຫ້າບ້ານທີ່ປະຊາຊົນໄດ້ຮັບຜົນກະທົບຢ່າງໜັກ, ປະກອບດ້ວຍບ້ານບຶງວະ, ບ້ານໂພນສູງ, ບ້ານຊອກ, ບ້ານຍາງສູງ ແລະ ບ້ານດົງໝາກຢາງ. ປະຊາຊົນໃນບ້ານເຫຼົ່ານີ້ຕ້ອງປະສົບກັບຄວາມຫຍຸ້ງຍາກໃນການດຳລົງຊີວິດ, ເນື່ອງຈາກນ້ຳຖ້ວມຂັງຢູ່ເປັນເວລາຫຼາຍວັນ, ສົ່ງຜົນກະທົບຕໍ່ການເຄື່ອນໄຫວ, ການຜະລິດ, ຊີວິດປະຈຳວັນຄອບຄົວ. ໃນໂອກາດນີ້, ທ່ານເລຂາພັກແຂວງກໍໄດ້ຮັບຟັງການລາຍງານສະພາບຄວາມເສຍຫາຍຈາກຜູ້ຊີ້ນຳກຸ່ມບ້ານ, ພ້ອມທັງໄດ້ລົງພົບປະໃຫ້ກຳລັງໃຈ ແລະ ຕິດຕາມສະພາບຄວາມເປັນຢູ່ຂອງພໍ່ແມ່ປະຊາຊົນຢ່າງໃກ້ຊິດ. ທ່ານໄດ້ກ່າວຢືນຢັນວ່າ ພັກ ແລະ ລັດຖະບານຈະບໍ່ຖິ້ມປະປະຊາຊົນ ແລະ ຈະເອົາໃຈໃສ່ຊ່ວຍເຫຼືອເບື້ອງຕົ້ນຢ່າງທັນການ, ພ້ອມທັງໄດ້ສັ່ງການໃຫ້ພາກສ່ວນທີ່ກ່ຽວຂ້ອງເຮັດວຽກແບບມີປະສິດທິພາບ ເພື່ອຊ່ວຍເຫຼືອປະຊາຊົນທຸກຄອບຄົວ, ເຊິ່ງຕ້ອງມີການສຳຫຼວດຜົນເສຍຫາຍຕົວຈິງ ເມື່ອນ້ຳຫຼຸດປະລິມານລົງ. ເພື່ອເປັນການແກ້ໄຂບັນຫາເບື້ອງຕົ້ນ, ທາງການນຳຂອງແຂວງ ແລະ ນະຄອນໄກສອນພົມວິຫານ ໄດ້ມອບການຊ່ວຍເຫຼືອໃຫ້ແກ່ຫ້າບ້ານທີ່ປະສົບໄພມູນຄ່າ 50 ລ້ານກວ່າກີບ. ໃນນັ້ນ, ທ່ານເຈົ້າແຂວງໄດ້ມອບມູນຄ່າ 31 ລ້ານກວ່າກີບ, ໂດຍມີປາກະປ໋ອງ 14 ແກັດ, ໝີ່ 20 ແກັດ, ສ່ວນເລຂາພັກນະຄອນມອບມູນຄ່າ 23 ລ້ານກວ່າກີບ, ລວມມີນ້ຳດື່ມ 1000 ແພັກ, ໝີ່ແກັດໃຫຍ່ຫ້າແກັດ ເພື່ອແກ້ໄຂສຸກເສີນເບື້ອງຕົ້ນໃຫ້ແກ່ປະຊາຊົນຜູ້ປະສົບໄພໃນໄລຍະເລັ່ງດ່ວນ. ນອກຈາກນັ້ນ, ທາງນະຄອນກໍໄດ້ສັ່ງການໃຫ້ພາກສ່ວນທີ່ກ່ຽວຂ້ອງຕິດຕາມສະພາບ ແລະ ວາງແຜນການຊ່ວຍເຫຼືອໃນໄລຍະຕໍ່ໄປຢ່າງຕໍ່ເນື່ອງ. ທ່ານເຈົ້າແຂວງໄດ້ເນັ້ນໜັກໃຫ້ພາກສ່ວນທີ່ກ່ຽວຂ້ອງເອົາໃຈໃສ່ຕິດຕາມສະພາບນ້ຳ ແລະ ພ້ອມກັນປະສານງານກັບໜ່ວຍງານທີ່ກ່ຽວຂ້ອງເພື່ອຊ່ວຍເຫຼືອປະຊາຊົນໃນທຸກດ້ານ. ພ້ອມກັນນັ້ນກໍໄດ້ເຕືອນໃຫ້ປະຊາຊົນໃນເຂດທີ່ມີຄວາມສ່ຽງລະມັດລະວັງ ແລະ ຕິດຕາມຂ່າວສານພາຍຸຢ່າງໃກ້ຊິດເພື່ອຫຼີກລ່ຽງອັນຕະລາຍ. ການລົງຕິດຕາມຂອງທ່ານເລຂາພັກແຂວງໃນຄັ້ງນີ້ ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງພັກລັດຖະບານຕໍ່ຊີວິດການເປັນຢູ່ຂອງປະຊາຊົນ, ພ້ອມທັງເປັນກຳລັງໃຈອັນໃຫຍ່ຫຼວງໃຫ້ແກ່ປະຊາຊົນຜູ້ປະສົບໄພ ໃນການຟື້ນຟູຊີວິດການເປັນຢູ່ຕໍ່ໄປ.